ລາຍການພາກຂ່າວພາຍໃນແຂວງ. ທີ່ນີ້ວິທະຍຸແຂວງຜົ້ງສາລີ. ຕໍ່ໄປເຊີນທ່ານຮັບຟັງຂ່າວພາຍໃນແຂວງທີ່ມີຫົວຂໍ້ຂ່າວພ້ອມເນື້ອໃນດັ່ງຕໍ່ໄປນີ້. ກອງບັນຊາການ ປກສ ແຂວງຜົ້ງສາລີ ເປີດກອງປະຊຸມສະຫຼຸບວຽກງານປ້ອງກັນຄວາມສະຫງົບປະຈຳປີ 2025 ແລະ ວາງທິດທາງແຜນການວຽກງານຈຸດສຸມປີ 2026. ກອງປະຊຸມດັ່ງກ່າວໄດ້ເປີດຂຶ້ນໃນວັນທີ 24 ກຸມພາ 2026 ນີ້ ທີ່ສະໂມສອນກອງບັນຊາການ ປກສ ແຂວງ ໂດຍພາຍໃຕ້ການເປັນປະທານຂອງທ່ານ ພົນຈັດຕະວາ ຄຳຈັນ ແສງລາວົງ ກຳມະການປະຈຳພັກແຂວງ, ເລຂາຄະນະພັກ, ຫົວໜ້າກອງບັນຊາການ ປກສ ແຂວງ, ເປັນກຽດເຂົ້າຮ່ວມຂອງທ່ານ ພົນຕີ ສົມພອນ ມິດຕະພອນ ເລຂາຄະນະບໍລິຫານງານພັກແຂວງ, ປະທານປ້ອງກັນຊາດປ້ອງກັນຄວາມສະຫງົບຂັ້ນແຂວງ, ມີຄະນະປະຈຳຄະນະພັກ, ຄະນະບັນຊາ, ຫ້ອງກອງເມືອງ, ດ່ານ, ຫ້ອງການ ປກສ, ປກສ, ຕະຫຼອດຮອດນາຍ ແລະ ພົນຕຳຫຼວດອ້ອມຂ້າງກອງບັນຊາການ ປກສ ແຂວງຜົ້ງສາລີເຂົ້າຮ່ວມ. ທ່ານ ພັນໂທ ໄມ້ຄຳຊານ ທຳມະໃຈຫຼ້າ ຄະນະພັກກອງບັນຊາການ, ຫົວໜ້າຫ້ອງການກອງບັນຊາການ ປກສ ແຂວງ ໄດ້ຂຶ້ນຜ່ານຮ່າງບົດສະຫຼຸບການເຄື່ອນໄຫວວຽກງານປ້ອງກັນຄວາມສະຫງົບປະຈຳປີ 2025 ແລະ ວາງທິດທາງແຜນການ 2026 ໂດຍໄດ້ຍົກໃຫ້ເຫັນສະພາບການຂອງໂລກພາກພື້ນ, ການເຄື່ອນໄຫວຂອງອິດທິກຳລັງປໍລະປັກ ແລະ ການຈັດຕັ້ງປະຕິບັດວຽກງານປ້ອງກັນຄວາມສະຫງົບໃນຕະຫຼອດໄລຍະ 1 ປີທີ່ຜ່ານມາ. ເປັນຕົ້ນແມ່ນ ວຽກງານປ້ອງກັນຄວາມສະຫງົບທາງດ້ານການເມືອງ, ຄວາມເປັນລະບຽບຮຽບຮ້ອຍທາງດ້ານສັງຄົມ, ໄດ້ກຳແໜ້ນສະພາບການກົນອຸບາຍຂອງພວກອິດທິກຳລັງປໍລະປັກ ແລະ ກຸ່ມຄົນບໍ່ຫວັງດີ ນັບທັງພາຍໃນ ແລະ ພາຍນອກ, ກວດກາຕິດຕາມອົງການຈັດຕັ້ງສາກົນຕ່າງໆ, ຂຶ້ນບັນຊີເປົ້າໝາຍຢູ່ບັນດາສຳນັກງານ, ອົງການຕ່າງໆທີ່ພົວພັນກັບຢາເສບຕິດ 16 ຄົນ, ຍິງ 4 ຄົນ. ທົ່ວແຂວງມີຄະດີອາຍາເກີດຂຶ້ນ 121 ເລື່ອງ, ມ້າງໄດ້ 89 ເລື່ອງ, ຜູ້ຖືກຫາ 152 ຄົນ, ຄະດີຄາດຕະກຳ 7 ເລື່ອງ, ລັກຊັບພົນລະເມືອງ 8 ເລື່ອງ, ລັກພາຕົວ 1 ເລື່ອງ, ມ້າງຄະດີກຸ່ມແກ້ງຄ້າຂາຍຢາເສບຕິດ 81 ເລື່ອງ, ກັກຕົວຜູ້ຖືກຫາ 91 ຄົນ, ຍິງ 7 ຄົນ, ກວດກາພົບເຫັນຜູ້ລັກລອບປູກຝິ່ນມີ 2,247 ຄອບຄົວ, ລົງທຳລາຍສວນຝິ່ນຢູ່ 7 ເມືອງ ມີ 5,971 ເຮັກຕາ, ຍຶດຂອງກາງຢາບ້າໄດ້ 47,612 ເມັດ, ຢາຝິ່ນ 5,300 ກຣາມ ໜຶ່ງຫ່ອງ ແລະ ໜຶ່ງກ້ອນນ້ອຍ, ເຮໂຣອິນ 7 ກ້ອນນ້ອຍ, ໂທລະສັບ 31 ໜ່ວຍ, ລົດຈັກ 11 ຄັນ, ເງິນກີບ 9,210,000 ກີບ, ປືນສັ້ນ ໜຶ່ງກະບອກ, ປືນເບີ ໜຶ່ງກະບອກ, ປືນດັດແປງ ສາມກະບອກ, ແກັບໄຟຟ້າ ສີ່ລູກ, ແກັບໝາກຟາ ຫ້າດອກ, ນ້ຳຢາປະສົມນ້ຳກະທ່ອມ 180 ກ່ອງ, ຢາສູບໄຟຟ້າ 20 ອັນ, ໃບກະທ່ອມ 13.5 ກິໂລກຣາມ. ຄະດີອຸບັດຕິເຫດເກີດຂຶ້ນ 120 ເລື່ອງ, ອອກປຶ້ມສຳມະໂນຄົວໃໝ່ 847 ຫົວ, 1,329 ຄອບຄົວ, ຖອນ ແລະ ເກັບກູ້ອາວຸດເສິກ, ອາວຸດລ່າເນື້ອໄດ້ 1,060 ກະບອກ. ວຽກງານປັບປຸງກໍ່ສ້າງກຳລັງປ້ອງກັນຄວາມສະຫງົບ ໄດ້ສຶກສາອົບຮົມດ້ານການເມືອງແນວຄິດໃຫ້ແກ່ນາຍ ແລະ ພົນຕຳຫຼວດຢ່າງຕໍ່ເນື່ອງ, ຈັດຕັ້ງເຊື່ອມຊຶມເຜີຍແຜ່ເອກະສານປາຖະກະຖາເລົ່າມູນເຊື້ອວັນສຳຄັນຕ່າງໆຂອງພັກຂອງຊາດ 15 ຄັ້ງ, ມີຜູ້ເຂົ້າຮ່ວມ 1,716 ສະຫາຍ, ຍິງ 714 ສະຫາຍ, ຂຽນຂ່າວອອກລາຍການຕ່າງໆ 192 ສະບັບ. ໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນປະຈຳປີ 2024 ມີ 13 ໜ່ວຍພັກ, ຮັບມະຫາຊົນຜູ້ທີ່ມີຄວາມກ້າວໜ້າເຂົ້າເປັນສະມາຊິກພັກປະຊາຊົນປະຕິວັດລາວ 10 ສະຫາຍ, ສົ່ງນາຍ ແລະ ພົນຕຳຫຼວດໄປຍົກລະດັບ ນັບທັງພາຍໃນ ແລະ ຕ່າງປະເທດ 90 ສະຫາຍ, ຍ້ອງຍໍນາຍຕຳຫຼວດຜູ້ທີ່ມີຜົນງານດີເດັ່ນຂັ້ນແຂວງ 401 ສະຫາຍ, ຂັ້ນກອງບັນຊາການ 78 ສະຫາຍ, ຍ້ອງຍໍນາຍຕຳຫຼວດມ້າງລາຍຄະດີຢາເສບຕິດລາວ-ຫວຽດນາມ 24 ໃບ. ວຽກງານຮັບປະກັນພະລາທິການ ໄດ້ຊຸກຍູ້ການຈັດຕັ້ງປະຕິບັດລາຍຮັບລວມສູນແຕ່ລະຂັ້ນ, ຄຸ້ມຄອງລາຍຈ່າຍເຂົ້າສູ່ລະບຽບຫຼັກການ, ກວດກາແຜນລາຍຮັບລາຍຈ່າຍ, ສະໜອງເຄື່ອງອຸປະໂພກບໍລິໂພກ, ຄຸ້ມຄອງພາຫະນະ, ອຸປະກອນເຕັກນິກ ແລະ ອາວຸດຍຸດໂທປະກອນ ຖືກຕ້ອງຕາມລະບຽບຫຼັກການ, ໂປ່ງໃສ ແລະ ທັນຕາມກຳນົດ. ວຽກງານພົວພັນຮ່ວມມືກັບຕ່າງປະເທດ ແລະ ຍົກສູງຄຸນນະພາບເປັນເສນາທິການ ໄດ້ຄົ້ນຄວ້າ, ເກັບກຳ, ກວດກາ, ວິເຄາະ, ວິໄຈ, ຄຸ້ມຄອງຂໍ້ມູນຂ່າວສານ, ຮັບສົ່ງຂ່າວສານລັບ, ສັງລວມສະພາບຮອບດ້ານ, ປະສານສົມທົບກັບກົມກອງອ້ອມຂ້າງ ປກສ ເມືອງ ແລະ ພະແນກການທີ່ກ່ຽວຂ້ອງ ໃຫ້ມີຄວາມຊັດເຈນວ່ອງໄວ ແລະ ທັນກັບເວລາ. ນອກນີ້ຍັງໄດ້ຜັນຂະຫຍາຍຍຸດທະສາດການພົວພັນຮ່ວມມືກັບຕ່າງປະເທດ ແລະ ເພື່ອນມິດຍຸດທະສາດ, ປະເທດເພື່ອນມິດສາກົນຕາມເງື່ອນໄຂຢ້ຽມຢາມແລກປ່ຽນບົດຮຽນເຊິ່ງກັນແລະກັນໃນຫຼາຍລະດັບ, ທັງຍາດແຍ່ງເອົາການສະໜັບສະໜູນຊ່ວຍເຫຼືອທາງດ້ານວັດຖຸອຸປະກອນ, ເຕັກນິກ ແລະ ວິຊາການມາໝູນໃຊ້ເຂົ້າໃນວຽກງານປ້ອງກັນຄວາມສະຫງົບ. ຈາກນັ້ນ ຜູ້ແທນກອງປະຊຸມໄດ້ຜັດປ່ຽນກັນຂຶ້ນປະກອບຄຳຄິດຄຳເຫັນໃສ່ຮ່າງບົດສະຫຼຸບ, ພ້ອມທັງຖາມຕອບບາງຄຳຖາມເຈາະຈີ້ມຢ່າງກົງໄປກົງມາ ແລະ ພາວະວິໄສ, ເພື່ອເຮັດໃຫ້ມີເນື້ອໃນຄົບຖ້ວນສົມບູນ, ເຮັດໃຫ້ການຈັດຕັ້ງປະຕິບັດວຽກງານປ້ອງກັນຄວາມສະຫງົບ, ເວົ້າລວມເວົ້າສະເພາະແຂວງຜົ້ງສາລີ ມີບາດກ້າວຂະຫຍາຍຕົວຂຶ້ນເລື້ອຍໆ. ແຂວງຜົ້ງສາລີຊີ້ແຈງ ແລະ ແນະນຳກຽມພ້ອມວັນສັກຢາແຫ່ງຊາດໂປລິໂອ. ໃນວັນທີ 27 ກຸມພາ 2026 ນີ້, ພະແນກສາທາລະນະສຸກແຂວງຜົ້ງສາລີ ໄດ້ຈັດກອງປະຊຸມຊີ້ແຈງ ແລະ ແນະນຳການກະກຽມຄວາມພ້ອມໃນການຈັດຕັ້ງປະຕິບັດວັນສັກຢາແຫ່ງຊາດໂປລິໂອ ຢູ່ທີ່ຫ້ອງປະຊຸມຊັ້ນ 5 ສຳນັກງານປົກຄອງແຂວງ, ໂດຍການເປັນປະທານຂອງທ່ານ ອູຄຳ ຕຸລະພັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມຂັ້ນແຂວງ. ເຂົ້າຮ່ວມມີບັນດາທ່ານແຂກຖືກເຊີນຈາກພາກສ່ວນທີ່ກ່ຽວຂ້ອງຂັ້ນແຂວງ, ຮອງປະທານຄະນະກຳມະການປົກຄອງເມືອງເຈັດເມືອງທົ່ວແຂວງ ພ້ອມດ້ວຍວິຊາການທີ່ກ່ຽວຂ້ອງຂັ້ນແຂວງເມືອງເຂົ້າຮ່ວມ. ໃນກອງປະຊຸມ ທ່ານ ອູຄຳ ຕຸລະພັນ ໄດ້ກ່າວເປີດ, ມີບາງຕອນທ່ານກ່າວວ່າ, ພັກ ແລະ ລັດຖະບານແຫ່ງ ສປປ ລາວ ໄດ້ມີຄວາມພະຍາຍາມເອົາໃຈໃສ່ສົ່ງເສີມ ແລະ ຮັກສາສຸຂະພາບໃຫ້ແກ່ເດັກນ້ອຍທີ່ເກີດມາທຸກຄົນ, ເພື່ອໃຫ້ເຂົາເຈົ້າໄດ້ເຂົ້າເຖິງການບໍລິການຮັກສາສຸຂະພາບທີ່ຈຳເປັນ ແລະ ຖືກຕ້ອງ. ດັ່ງນັ້ນ ເຫັນວ່າມີຄວາມຈຳເປັນຈະຕ້ອງໄດ້ເຮັດຂະບວນການຢອດຢາ ແລະ ສັກວັກຊີນໃຫ້ແກ່ເດັກເປົ້າໝາຍລຸ່ມ 5 ປີທຸກຄົນ, ເພື່ອເປັນການປະກອບສ່ວນໃນວຽກງານດັ່ງກ່າວ. ຄະນະກຳມາທິການເພື່ອແມ່ ແລະ ເດັກ ກໍຄືພະແນກທີ່ກ່ຽວຂ້ອງ ໄດ້ຊຸກຍູ້ສະໜອງຂໍ້ມູນຂ່າວສານໃຫ້ແກ່ຄູອາຈານ, ອຳນາດການປົກຄອງ ແລະ ຜູ້ປົກຄອງເດັກ ຮັບຮູ້ເຂົ້າໃຈຜົນປະໂຫຍດ, ຄວາມສຳຄັນຂອງວັກຊີນກັນພະຍາດທີ່ລູກຫຼານຂອງທ່ານໄດ້ຮັບ ສຳລັບເດັກກຸ່ມເປົ້າໝາຍ 0 ຫາ 59 ເດືອນຢ່າງທົ່ວເຖິງ. ນອກຈາກນີ້ຍັງຕ້ອງເຜີຍແຜ່ໃຫ້ສັງຄົມໄດ້ຮັບຊາບ ເພື່ອມີສ່ວນຮ່ວມ ແລະ ຄວາມຮັບຜິດຊອບໃນການຈັດຕັ້ງປະຕິບັດໃຫ້ທົ່ວເຖິງ ແລະ ມີປະສິດທິຜົນ. ດັ່ງນັ້ນ, ບັນດາຂະແໜງການອ້ອມຂ້າງຕ້ອງເຂົ້າໃຈເຂົ້າມາມີສ່ວນຮ່ວມ ແລະ ຄວາມຮັບຜິດຊອບເປັນກະບອກສຽງອັນສຳຄັນ, ເອົາໃຈໃສ່ໃນການໂຄສະນາປຸກຈິດສຳນຶກດ້ວຍຫຼາຍຮູບ, ຫຼາຍສີ ເພື່ອສ້າງຄວາມເຂົ້າໃຈໃຫ້ທຸກພາກສ່ວນ ແລະ ສັງຄົມ ໄດ້ເຂົ້າໃຈໃນຂະບວນການຈັດຕັ້ງປະຕິບັດວັນສັກຢາແຫ່ງຊາດໂປລິໂອ. ຍ້ອນເຫດນີ້, ເພື່ອຫຼຸດຜ່ອນອັດຕາການເຈັບເປັນ ແລະ ເສຍຊີວິດຂອງເດັກ, ຄະນະກຳມາທິການເພື່ອແມ່ ແລະ ເດັກໃນແຕ່ລະຂັ້ນ, ການນຳພະແນກສາທາລະນະສຸກ, ພະແນກການອ້ອມຂ້າງ ແລະ ຄູ່ຮ່ວມພັດທະນາ ໄດ້ສະໜັບສະໜູນດ້ານວິຊາການ ແລະ ງົບປະມານໃຫ້ຈັດຕັ້ງປະຕິບັດທີ່ພິທີເປີດຂະບວນການວັນສັກຢາແຫ່ງຊາດໂປລິໂອ. ຈາກນັ້ນ ຜູ້ເຂົ້າຮ່ວມໄດ້ຮັບຟັງການລະບາດພະຍາດໂປລິໂອ ແລະ ຄວາມສຳຄັນຂອງການຈັດຕັ້ງປະຕິບັດວັນສັກຢາແຫ່ງຊາດທົ່ວປະເທດ, ການສື່ສານ ແລະ ປຸກລະດົມຊຸມຊົນ, ການຈັດຕັ້ງປະຕິບັດວັນສັກຢາກັນພະຍາດແຫ່ງຊາດ, ເຫດການປະຕິບັດພາຍຫຼັງໃຫ້ວັກຊີນກັນພະຍາດ, ການຄຸ້ມຄອງວັກຊີນ, ລະບົບເຢັນ ແລະ ພະລາທິການ, ການເກັບກຳ ແລະ ການລາຍງານຂໍ້ມູນ, ການຕິດຕາມ ແລະ ຊຸກຍູ້ໃນໄລຍະຈັດຕັ້ງວັນສັກຢາກັນພະຍາດແຫ່ງຊາດ. ເພື່ອເປັນການກະກຽມຄວາມພ້ອມ ແລະ ວາງແຜນໃຫ້ຂະບວນການວັນສັກຢາກັນພະຍາດແຫ່ງຊາດ, ຢອດວັກຊີນກັນພະຍາດໂປລິໂອແຫ່ງຊາດ ໃຫ້ເດັກນ້ອຍ 0 ຫາ 59 ເດືອນ ທີ່ຢູ່ໃນບ້ານ, ຢູ່ໃນໂຮງຮຽນລ້ຽງເດັກອະນຸບານໃນທົ່ວແຂວງຜົ້ງສາລີ, ເພື່ອໃຫ້ກຸ່ມເປົ້າໝາຍໄດ້ຮັບການບໍລິການໄດ້ຢ່າງທົ່ວເຖິງ, ບັນລຸຕາມເປົ້າໝາຍທີ່ວາງໄວ້ ແລະ ຕັດຕ່ອງໂສ້ການແຜ່ລະບາດຂອງພະຍາດໂປລິໂອ ດ້ວຍການເພີ່ມພູມຄຸ້ມກັນຂອງປະຊາກອນຢ່າງໄວວາ. ທ່ານ ພົນຕີ ສົມພອນ ມິດຕະພອນ ເລຂາຄະນະບໍລິຫານງານພັກແຂວງ, ປະທານປ້ອງກັນຊາດປ້ອງກັນຄວາມສະຫງົບແຂວງ ໂອ້ລົມຕໍ່ນາຍ ແລະ ພົນຕຳຫຼວດກອງບັນຊາການ ປກສ ແຂວງຜົ້ງສາລີ ໃນກອງປະຊຸມສະຫຼຸບວຽກງານປ້ອງກັນຄວາມສະຫງົບປະຈຳປີ 2025 ແລະ ວາງທິດທາງແຜນການວຽກງານຈຸດສຸມ 2026 ທີ່ໄດ້ຈັດຂຶ້ນໃນລະຫວ່າງວັນທີ 24 ຫາ 25 ກຸມພາ 2026 ທີ່ສະໂມສອນກອງບັນຊາການ ປກສ ແຂວງຜົ້ງສາລີ ພາຍໃຕ້ການເປັນປະທານຂອງທ່ານ ພົນຈັດຕະວາ ຄຳຈັນ ແສງລາວົງ ກຳມະການປະຈຳພັກແຂວງ, ເລຂາຄະນະພັກ, ຫົວໜ້າກອງບັນຊາການ ປກສ ແຂວງ, ມີຄະນະປະຈຳພັກ, ຄະນະພັກ, ຄະນະບັນຊາ, ຫົວໜ້າຫ້ອງກອງເມືອງ, ດ່ານ, ຫ້ອງການຄະນະກຳມະການ ປກສ, ປກສ ຕະຫຼອດຮອດນາຍ ແລະ ພົນຕຳຫຼວດອ້ອມຂ້າງກອງບັນຊາການ ປກສ ແຂວງເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານ ແລະ ໄຊຊະນະທີ່ຄະນະພັກ, ຄະນະບັນຊາ ຕະຫຼອດຮອດນາຍ ແລະ ພົນຕຳຫຼວດຍາດມາໄດ້ໃນຕະຫຼອດໄລຍະໜຶ່ງປີທີ່ຜ່ານມາ, ພ້ອມທັງເນັ້ນໜັກໃຫ້ສືບຕໍ່ຮັບປະກັນໃຫ້ແຂວງຜົ້ງສາລີມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບປອດໄພ, ຖືເປັນບຸລິມະສິດ ແລະ ເປັນມາດຕະການຍຸດທະສາດ, ຫັນກຳລັງລົງກໍ່ສ້າງຮາກຖານການເມືອງຕິດພັນກັບການເຮັດວຽກງານສາມສ້າງ, ຊຸກຍູ້ຈັດຕັ້ງປະຕິບັດສອງວາລະແຫ່ງຊາດ, ຕິດພັນກັບການຈັດຕັ້ງປະຕິບັດສີ່ແຜນງານໃຫຍ່ ແລະ 29 ໂຄງການ ທີ່ກະຊວງໄດ້ວາງອອກ ແລະ ປະຕິບັດສອງແຜນງານໃຫຍ່ ເກົ້າໂຄງການທີ່ກອງບັນຊາການ ປກສ ແຂວງວາງອອກ, ເພີ່ມທະວີການເຄື່ອນໄຫວວຽກງານວິຊາສະເພາະຢູ່ແຕ່ລະຂັ້ນໃຫ້ແຂງແຮງ, ເກັບກຳເປົ້າໝາຍທີ່ກ່ຽວຂ້ອງກັບກຸ່ມຄົນບໍ່ດີ, ຄົ້ນຄວ້າແກ້ໄຂກໍລະນີ ແລະ ໜໍ່ແໜງຕ່າງໆ ທີ່ກໍ່ໃຫ້ເກີດຄວາມບໍ່ສະຫງົບ, ປັບປຸງຊີ້ນຳຄະນະໜ່ວຍປ້ອງກັນຢູ່ພາຍໃນສຳນັກງານອົງການ ຂຶ້ນກັບບັນຊີຄຸ້ມຄອງຄົນຕ່າງປະເທດທີ່ມາລົງທຶນ ແລະ ພັກເຊົາ ໃຫ້ເຂົ້າສູ່ລະບົບຕ້ານ ແລະ ສະກັດກັ້ນການລັກລອບເຂົ້າອອກເມືອງຜິດກົດໝາຍ, ສຸມໃສ່ຕ້ານ ແລະ ແກ້ໄຂເກົ້າໜໍ່ແໜງທີ່ພາໃຫ້ເກີດຄວາມບໍ່ສະຫງົບຢູ່ໃນສັງຄົມ ໂດຍການປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ, ກັກຕົວ ແລະ ຈັບຕົວກຸ່ມເປົ້າໝາຍທີ່ຢູ່ໃນຫຼາຍຄະດີຕ່າງໆ ນຳມາລົງໂທດຕາມລະບຽບກົດໝາຍ, ໂດຍສະເພາະແມ່ນກຸ່ມແກ້ງຫຼອກລວງທາງອິນເຕີເນັດ ຫຼື ຄອລເຊັນເຕີ ຊຶ່ງເປັນອາຊະຍາກຳ ແລະ ເປັນບັນຫາທີ່ພົ້ນເດັ່ນໃນປັດຈຸບັນ, ເປັນໃຈກາງສ້າງແຜນດຳເນີນງານອັນລະອຽດ ເພື່ອທ້ອນໂຮມອາວຸດເສິກທີ່ຍັງຄ້າງຄາ, ຄຸ້ມຄອງຢ່າງເຂັ້ມແຂງ, ເຂັ້ມງວດໃນການກວດກາອອກປຶ້ມສຳມະໂນຄົວໃຫ້ຖືກຕ້ອງ, ວ່ອງໄວ ແລະ ທັນເວລາ, ສືບຕໍ່ເກັບກຳສະພາບການເມືອງແນວຄິດຂອງພະນັກງານນັກຮົບໃນທົ່ວກຳລັງດ້ວຍຮູບການຕ່າງໆ ເພື່ອເຮັດໃຫ້ກຳລັງມີຄວາມໜັກແໜ້ນ, ເຂັ້ມແຂງ, ສ້າງພາລະໜ້າທີ່ກັບທີ່ ເພື່ອຮັບປະກັນລ້ຽງດູກຳລັງຕາມທ່າແຮງບົ່ມຊ້ອນ ແລະ ຕາມເງື່ອນໄຂຄວາມສາມາດຂອງກົມກອງ. ພ້ອມກັນນັ້ນ, ທ່ານຍັງໄດ້ຮຽກຮ້ອງມາຍັງຄະນະພັກ, ຄະນະບັນຊາ, ຄະນະຫ້ອງ, ກອງ, ເມືອງ, ດ່ານ, ຕະຫຼອດຮອດພະນັກງານຫຼັກແຫຼ່ງ ແລະ ພາກສ່ວນທີ່ກ່ຽວຂ້ອງ ຈົ່ງສືບຕໍ່ນຳເອົາບັນດາທິດທາງແຜນການວຽກງານຈຸດສຸມ ເປັນຕົ້ນແມ່ນ ສີ່ແຜນງານໃຫຍ່ 29 ໂຄງການ ທີ່ກະຊວງປ້ອງກັນຄວາມສະຫງົບວາງອອກ ແລະ ສອງແຜນງານໃຫຍ່ ເກົ້າໂຄງການ ທີ່ກອງບັນຊາການປ້ອງກັນຄວາມສະຫງົບແຂວງວາງອອກ ແລະ ປຶກສາຫາລື ແລະ ນຳໄປຈັດຕັ້ງປະຕິບັດເຂົ້າໃນວຽກງານຕົວຈິງຢ່າງຖືກຕ້ອງ, ເຂັ້ມງວດ, ພ້ອມທັງເຕົ້າໂຮມຄວາມສາມັກຄີເປັນປຶກແຜ່ນ ເພື່ອຕີຖ້ອຍທຸກປາກົດການຫຍໍ້ທໍ້ທີ່ອາດເກີດຂຶ້ນ ແລະ ສຸມໃສ່ເຮັດວຽກປ້ອງກັນຄວາມສະຫງົບມີບາດກ້າວຂະຫຍາຍຕົວຂຶ້ນເລື້ອຍໆ. ທ່ານ ຄຳພອຍ ວັນນະສານ ກຳມະການສູນກາງພັກ, ຮອງເລຂາພັກແຂວງ, ຮອງປະທານສູນກາງແນວລາວສ້າງຊາດ ພ້ອມດ້ວຍຄະນະ ໄດ້ເຄື່ອນໄຫວເຮັດວຽກ ແລະ ໂອ້ລົມເຜີຍແຜ່ນະໂຍບາຍການສ້າງຕັ້ງກອງທຶນສາມັກຄີ ແລະ ພັດທະນາແນວລາວສ້າງຊາດ ຢູ່ເມືອງບຸນເໜືອ ແຂວງຜົ້ງສາລີ ໃນວັນທີ 26 ກຸມພາ 2026 ທີ່ຫ້ອງປະຊຸມຊັ້ນ 3 ສຳນັກງານປົກຄອງແຂວງ. ການເຄື່ອນໄຫວໃນຄັ້ງນີ້ ໂດຍການຕ້ອນຮັບຂອງທ່ານ ຫຸມເພັງ ຈອມວິສານ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ ພ້ອມດ້ວຍຄະນະປະຈຳພັກເມືອງ, ກຳມະການພັກເມືອງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນໂອກາດທີ່ມີຄວາມໝາຍສຳຄັນນີ້, ທ່ານ ຄຳພອຍ ວັນນະສານ ໄດ້ມີຄຳເຫັນຊີ້ນຳ ແລະ ເນັ້ນໜັກໃຫ້ຄະນະພັກ, ອຳນາດການປົກຄອງ ແລະ ອົງການແນວລາວສ້າງຊາດແຕ່ລະຂັ້ນ ເອົາໃຈໃສ່ຈັດຕັ້ງປະຕິບັດບັນດາວຽກງານຈຸດສຸມ ແລະ ຜັນຂະຫຍາຍເນື້ອໃນ ໃຫ້ຫັນເອົາວຽກງານສີ່ເສີມສ້າງຂອງແນວລາວສ້າງຊາດ ເຂົ້າສູ່ຊີວິດຕົວຈິງຢ່າງແຂງແຮງ ເປັນຕົ້ນ ເສີມສ້າງຄວາມສາມັກຄີ, ສ້າງຄວາມເປັນເອກະພາບແຕ່ຄອບຄົວຈົນຮອດທົ່ວສັງຄົມ, ເຕົ້າໂຮມທຸກຊັ້ນຄົນ, ເຜົ່າ, ສາສະໜາ ແລະ ພີ່ນ້ອງລາວທັງພາຍໃນ ແລະ ຕ່າງປະເທດ, ໃຫ້ເປັນກຳລັງແຮງສັງລວມໃນການພັດທະນາຊາດ, ເສີມສ້າງຄຸນງາມຄວາມດີ, ສົ່ງເສີມນ້ຳໃຈເອື້ອເຟື້ອເຜື່ອແຜ່, ການເສຍສະຫຼະ ແລະ ການເປັນແບບຢ່າງທີ່ດີໃນການຊ່ວຍເຫຼືອສັງຄົມ, ເສີມສ້າງຄຸນວຸດທິ, ນຳໃຊ້ບົດຮຽນ ແລະ ປະສົບການຂອງບຸກຄະລາກອນທີ່ມີຜົນງານດີເດັ່ນມາຖ່າຍທອດ ແລະ ຕໍ່ຍອດໃຫ້ເກີດປະໂຫຍດສູງສຸດ. ເສີມສ້າງຄຸນນະທຳ, ປູກຝັງຄຸນສົມບັດສິນທຳປະຕິວັດ, ຄວາມຊື່ສັດບໍລິສຸດ ແລະ ສ້າງຄ່ານິຍົມທີ່ດີງາມ ໃຫ້ປາກົດຜົນເປັນຮູບປະທຳໃນສັງຄົມ ແລະ ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ໃຫ້ຖືສຳຄັນການສ້າງຄວາມເຂັ້ມແຂງດ້ວຍຕົນເອງ, ດ້ວຍການຜັນຂະຫຍາຍມະຕິຂອງກົມການເມືອງສູນກາງພັກ 04/ກມສພ ແລະ ມະຕິຂອງລັດຖະບານ 05/ລບ ໃຫ້ສອດຄ່ອງກັບລະບຽບກົດໝາຍ ແລະ ທ່າແຮງຕົວຈິງຂອງທ້ອງຖິ່ນ. ປັບປຸງກົນໄກການຈັດຕັ້ງໃຫ້ເຂັ້ມແຂງ, ເພີ່ມທະວີຄວາມເຂັ້ມແຂງໃຫ້ແນວໂຮມເມືອງຕາແສງ ແລະ ບ້ານ, ໃຫ້ກຳແໜ້ນພາລະບົດບາດ ແລະ ນິຕິກຳ ເພື່ອເປັນບ່ອນອີງໃນການແກ້ໄຂຄວາມທຸກຍາກຂອງປະຊາຊົນ. ເນັ້ນການເຮັດວຽກແບບປະສານສົມທົບຢ່າງກົມກຽວລະຫວ່າງຄະນະພັກ, ຄະນະປົກຄອງ ແລະ ພາກສ່ວນກ່ຽວຂ້ອງ, ພ້ອມທັງມີການຕິດຕາມກວດກາ ແລະ ລາຍງານຢ່າງເປັນປົກກະຕິ ເພື່ອຮັບປະກັນຜົນສຳເລັດຂອງວຽກງານ. ຕອນທ້າຍ, ທ່ານຮອງປະທານສູນກາງແນວລາວສ້າງຊາດ ໄດ້ຮຽກຮ້ອງໃຫ້ທຸກພາກສ່ວນ ຈົ່ງຍົກສູງຄວາມຮັບຜິດຊອບ ເພື່ອເຮັດການສ້າງຕັ້ງກອງທຶນສາມັກຄີ ແລະ ພັດທະນາແນວລາວສ້າງຊາດ ກາຍເປັນກຳລັງຊຸກຍູ້ໃຫ້ເມືອງບຸນເໜືອມີຄວາມສະຫງົບ ແລະ ພັດທະນາຢ່າງຍືນຍົງ. ຮອງປະທານຄະນະກຳມະການປົກຄອງແຂວງເຄື່ອນໄຫວຊີ້ນຳວຽກງານຢູ່ບັນດາໂຮງຮຽນພາຍໃນເທດສະບານເມືອງບຸນເໜືອ. ວັນທີ 26 ກຸມພາ 2026 ນີ້, ທ່ານ ອຸຄຳ ຕຸລະພັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມຂັ້ນແຂວງ ໄດ້ເຄື່ອນໄຫວຊີ້ນຳວຽກງານການຮຽນການສອນຢູ່ບັນດາໂຮງຮຽນພາຍໃນເທດສະບານແຂວງ ຄື ໂຮງຮຽນ ມຊ ເທດສະບານ, ໂຮງຮຽນ ມຊ ສາມັນກິນນອນຊົນເຜົ່າ, ໂຮງຮຽນເຕັກນິກວິຊາຊີບແບບປະສົມ ແລະ ສູນການສຶກສານອກໂຮງຮຽນ ຢູ່ທີ່ໂຮງຮຽນ ມຊ ເທດສະບານແຂວງ, ໂດຍການຕ້ອນຮັບຂອງທ່ານ ສົມຈິດ ທອງຈຸມມາລີ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ ພ້ອມດ້ວຍຄະນະອຳນວຍການໂຮງຮຽນ ແລະ ຄູອາຈານເຂົ້າຮ່ວມ. ໂອກາດດັ່ງກ່າວນີ້, ທ່ານ ສົມຈິດ ທອງຈຸມມາລີ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ ໄດ້ຕາງໜ້າໃຫ້ສາມໂຮງຮຽນ ແລະ ໜຶ່ງສູນ ໄດ້ລາຍງານສະພາບການຈັດຕັ້ງປະຕິບັດວຽກງານການຮຽນການສອນໃນໄລຍະທີ່ຜ່ານມາ, ຊຶ່ງທ່ານໄດ້ຍົກໃຫ້ເຫັນດ້ານດີຜົນງານທີ່ຕັ້ງໜ້າ, ສິ່ງທ້າທາຍ, ດ້ານອ່ອນຂໍ້ຄົງຄ້າງໃນໄລຍະທີ່ຜ່ານມາ ແລະ ບັນຫາຂໍ້ສະເໜີຈຳນວນໜຶ່ງ. ໂອກາດນີ້, ທ່ານ ອູຄຳ ຕຸລະພັນ ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳຂົງເຂດວັດທະນະທຳສັງຄົມຂັ້ນແຂວງ ໄດ້ມີຄຳເຫັນໂອ້ລົມ, ຊຶ່ງກ່ອນອື່ນທ່ານໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍມາຍັງຄະນະພັກຄະນະນຳຂອງສາມໂຮງຮຽນ ແລະ ໜຶ່ງສູນການສຶກສາ. ພ້ອມກັນນີ້, ທ່ານຍັງໄດ້ຮຽກຮ້ອງ ແລະ ເນັ້ນໃຫ້ເອົາໃຈໃສ່ຕື່ມຫຼາຍບັນຫາ ເປັນຕົ້ນແມ່ນ ສືບຕໍ່ໃຫ້ເອົາໃຈໃສ່ເຊື່ອມຊຶມກຳແໜ້ນແນວທາງນະໂຍບາຍຂອງພັກ ແລະ ລະບຽບກົດໝາຍຂອງລັດ ທີ່ກ່ຽວພັນເຖິງຄວາມຮັບຜິດຊອບຕົ້ນຕໍໃນການກໍ່ສ້າງຊັບພະຍາກອນມະນຸດທີ່ມີຄຸນນະພາບໃນແຕ່ລະລະດັບ, ນັບແຕ່ສາຍສາມັນຈົນຮອດຂັ້ນວິຊາສະເພາະ, ເພື່ອເປັນບ່ອນອີງໃນການຊີ້ນຳນຳພາ ແລະ ການບໍລິຫານວຽກງານພາຍໃນໂຮງຮຽນໃຫ້ຖືກຕ້ອງສອດຄ່ອງ ແລະ ມີຜົນສຳເລັດຫຼາຍກວ່າເກົ່າ. ເອົາໃຈໃສ່ສຶກສາອົບຮົມການເມືອງແນວຄິດພາຍໃນຄະນະຄູອາຈານໃຫ້ເປັນປົກກະຕິຕໍ່ເນື່ອງ, ເພີ່ມທະວີເຂົ້າໃສ່ວຽກງານການສິດສອນໃຫ້ມີການຫັນປ່ຽນໃໝ່ທີ່ຕັ້ງໜ້າ, ສາມາດສ້າງໄດ້ຄູສອນດີສອນເກັ່ງ, ຮຽນດີຮຽນເກັ່ງ ແລະ ສາມາດປະຕິບັດໄດ້ຕາມຫ້າຫຼັກມູນຂອງການສຶກສາໃຫ້ໄດ້ເປັນຢ່າງດີ. ເພີ່ມທະວີໃນການປັບປຸງແບບແຜນ, ວິທີການນຳພາ, ວິທີການເຮັດວຽກໃຫ້ສອດຄ່ອງຕາມຫຼັກການນຳພາຂອງພັກ, ລະບອບຫົວໜ້າດຽວ, ຕົກລົງເປັນໝູ່ຄະນະ, ເວົ້າ ແລະ ປະຕິບັດຕາມມະຕິ, ກົດລະບຽບຂອງພັກ ແລະ ກົດໝາຍຂອງລັດ, ເຮັດວຽກມີແຜນການ, ມີໂຄງການ, ມີການຊຸກຍູ້ຕິດຕາມກວດກາ ແລະ ສະຫຼຸບປະເມີນຜົນຕາມແຜນການທີ່ໄດ້ວາງໄວ້, ປະຕິບັດລະບອບປະຊຸມ ແລະ ລາຍງານສ່ອງແສງຢ່າງເປັນປົກກະຕິ, ສືບຕໍ່ເພີ່ມທະວີຄວາມສາມັກຄີເປັນປຶກແຜ່ນພາຍໃນຄະນະ, ພັດທະນາການຮຽນການສອນໃຫ້ມີໃບໜ້າໃໝ່, ຊອກໃຫ້ເຫັນບຸກຄົນດີເດັ່ນຕິດພັນກັບການປະຕິບັດຍ້ອງຍໍຊົມເຊີຍ ແລະ ຄົ້ນຄວ້າປະກອບຕຳແໜ່ງທີ່ເໝາະສົມ ໃຫ້ຜູ້ທີ່ມີຜົນງານເອົາໃຈໃສ່, ກໍ່ສ້າງຄູອາຈານໃຫ້ມີຄຸນນະພາບໃໝ່ເປັນມືອາຊີບ, ຕິດພັນກັບການກໍ່ສ້າງແຕ່ລະຮຸ່ນໃຫ້ມີຄວາມຕໍ່ເນື່ອງ ບົນພື້ນຖານຖືເອົາແຜນກຳນົດພະນັກງານເປັນພື້ນຖານໃຫ້ແກ່ການກໍ່ສ້າງບຳລຸງ ໃຫ້ມີຄວາມຮັບປະກັນທາງຄຸນນະພາບ, ຕິດພັນກັບການນຳພາສ້າງເສດຖະກິດທີ່ສ້າງສັນປະກອບສ່ວນຊ່ວຍສັງຄົມ ໃນການສ້າງໃຫ້ກາຍເປັນໂຮງຮຽນປອດຢາເສບຕິດ ແລະ ບັນດາປາກົດການຫຍໍ້ທໍ້ຕ່າງໆ ໃຫ້ໄດ້ຢ່າງເດັດຂາດ. ໃນໂອກາດທີ່ທ່ານຮອງປະທານຄະນະກຳມະການປົກຄອງແຂວງເຄື່ອນໄຫວຊີ້ນຳວຽກງານຢູ່ບັນດາໂຮງຮຽນພາຍໃນເທດສະບານເມືອງບຸນເໜືອໃນຄັ້ງນີ້, ທ່ານຍັງໄດ້ນຳເອົາເຄື່ອງນຸ່ງຫົ່ມຈຳນວນຫ້າຖົງ ແລະ ປິ່ນເຕີຈຳນວນແປດເຄື່ອງ ມອບໃຫ້ສາມໂຮງຮຽນ ແລະ ໜຶ່ງສູນການສຶກສາຕື່ມອີກ. ຕໍ່ໄປໃຫ້ບັນດາທ່ານມາຮັບຟັງພະຍາກອນອາກາດປະຈຳວັນທີ 27 ກຸມພາ 2026. ສະພາບລວມ, ຄວາມກົດດັນຕ່ຳຂອງອາກາດຮ້ອນຍັງສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວ ໂດຍກຳລັງອ່ອນ, ສົມທົບກັບກະແສລົມຕາເວັນອອກພັດປົກຄຸມເປັນສ່ວນໃຫຍ່, ຊຶ່ງຈະເຮັດໃຫ້ອາກາດຍັງຈະເຢັນຫາໜາວເຢັນຢູ່ ແຂວງພາກເໜືອ, ແຂວງໄຊສົມບູນ ແລະ ເຂດພູພຽງບໍລະເວນ. ສຳລັບແຂວງພາກກາງ ແລະ ພາກໃຕ້, ອາກາດຈະຮ້ອນຂຶ້ນຕື່ມອີກ ແລະ ຍັງຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມຈະມີລົມພັດແຮງຢູ່ບາງບ່ອນໃນແຕ່ລະພາກ. ພະຍາກອນອາກາດແຕ່ເວລາ 7 ໂມງເຊົ້າຂອງວັນທີ 27 ກຸມພາ 2026 ຫາເວລາ 7 ໂມງເຊົ້າຂອງວັນທີ 28 ກຸມພາ 2026 ອາກາດຍັງຈະເຢັນຫາໜາວເຢັນ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງບໍລິເວນ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 11 ຫາ 28 ອົງສາ. ລາຍງານສະພາບອຸນຫະພູມ ແລະ ປະລິມານນ້ຳຝົນ 24 ຊົ່ວໂມງ ເຈັດເມືອງທົ່ວແຂວງຜົ້ງສາລີ. ອຸນຫະພູມຕ່ຳສຸດຂອງມື້ນີ້ 11 ອົງສາ. ອຸນຫະພູມສູງສຸດຂອງມື້ວານນີ້ 25.5 ອົງສາ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ ເມືອງບຸນເໜືອ 6.0 ມິນລີແມັດ, ເມືອງຜົ້ງສາລີ 0.5 ມິນລີແມັດ, ເມືອງຍອດອູ 1.2 ມິນລີແມັດ, ເມືອງບຸນໃຕ້, ເມືອງສຳພັນ, ເມືອງຂວາ ແລະ ເມືອງໃໝ່ ບໍ່ມີຝົນ. ເຈົ້າ, ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນພະຍາກອນອາກາດປະຈຳວັນທີ 27 ກຸມພາ 2026. ທີ່ນີ້ວິທະຍຸແຂວງຜົ້ງສາລີ, ລາຍການຂ່າວພາກນີ້ໝົດລົງພຽງເທົ່ານີ້. ວຽງສະຫວັນ ອ່ານ.